ຖ້າລົ້ມລົງໄປນີ້ເຈັບຂະໜາດເລີຍທຸກຄົນ. ເບິ່ງຫົນທາງເຂົ້າ ໂຕນີ້ຈະເປັນຕົ້ນແບບຍາວຂຶ້ນໄປແລ້ວກໍໂຄ້ງລົງມາລຸ່ມເນາະທຸກຄົນເນາະ. ຍ່າງເຮົາບໍ່ໄດ້ ຂຶ້ນສອງນີ້ຢ້ານຫງາຍເຕີຢູ່ ບໍ່ໄດ້ເດ້ທຸກຄົນ. ຮັລໂຫຼ ສະບາຍດີທຸກຄົນ ມື້ນີ້ກໍມາພົບກັບນ້ອງຟ້າເນາະ ໃນສະພາບຂີ່ລົດຈັກທາງຫຼັງທຸກຄົນ. ມື້ນີ້ຊິໄປດອງ ໄປມື້ກຽມດອງເນາະ ດອງພີ່ນ້ອງທຸກຄົນ ຢູ່ຫຼັກ 20 ນີ້ແຫຼະ ເຊິ່ງວ່າເປັນບ້ານນ້ຳປານ. ຟ້າຊິພາທຸກຄົນໄປເບິ່ງເນາະວ່າເພິ່ນກຽມອີ່ຫຍັງແດ່ມື້ນີ້ຫັ້ນນະ. ທາງທີ່ເຮົາຈະໄປໃນມື້ນີ້ກໍຄືໄປທາງດຽວກັນກັບບໍ່ຄຳແສນອຸດົມເນາະທຸກຄົນ. ບໍ່ຄຳແສນອຸດົມນີ້ກໍຈະເປັນບໍ່ຄຳທີ່ໃຫຍ່ທີ່ສຸດໃນເມືອງຄຳເກີດ ແຂວງບໍລິຄຳໄຊເລີຍທຸກຄົນ. ທາງໄປເພິ່ນນີ້ກໍຈະປູແບບຄອນກຣີດຕັ້ງແຕ່ທາງເຂົ້າຈົນຈຳບໍລິສັດເພິ່ນເລີຍເນາະ. ແຕ່ວ່າທາງທີ່ເຮົາໄປກໍຄືທາງຊ້າຍມືພີ້ເນາະທຸກຄົນເນາະ. ຖ້າວ່າໄປທາງຊື່ເລີຍກໍໄປຮອດບໍລິສັດເພິ່ນ, ແຕ່ວ່າໄປນ້ຳປານກໍຄືລ້ຽວຊ້າຍເນາະ, ກໍຈະເປັນທາງທີ່ເຮົາໄປຕອນນີ້ແຫຼະທຸກຄົນ. ນີ້ກໍຈະເປັນຫົນທາງທີ່ເຮົາຈະເຂົ້າໄປເນາະທຸກຄົນເນາະ. ອັນນີ້ເພິ່ນຈະເອົາດິນທີ່ເປັນດິນຫີນຜານະທຸກຄົນ ມາເທໃສ່ທາງເນາະ. ມັນກະແໜ້ນຢູ່ ແຕ່ວ່າເຮົາຂັບນີ້ມັນມັກສະດຸດເດ້ທຸກຄົນ. ຖ້າລົ້ມລົງໄປນີ້ເຈັບຂະໜາດເລີຍທຸກຄົນ. ເບິ່ງຫົນທາງເຂົ້າ ໂຕນີ້ເປັນທາງເຂົ້າບ້ານເນາະ. ເປັນທາງເຂົ້າບ້ານຜູ້ສາວ ເຈົ້າສາວ ທາງເຂົ້າບ້ານຂອງເຈົ້າສາວເນາະທຸກຄົນເນາະ. ຊື້ນ້ຳອ້ອຍໄປກິນພ້ອມທຸກຄົນ. ຢູ່ຂ້າງຫຼັງກໍມີນ້ອງຊາຍເດ້ ເພິ່ນກໍຂີ່ລົດມາຄືກັນ ມານຳກັນສອງຄັນເນາະມື້ນີ້ຮະ. ທາງເຂົ້າກໍມີແຕ່ປ່າທຸກຄົນ ເຂົ້າໄປນີ້ຮະ ຈະເປັນປ່າສອງຂ້າງທາງເລີຍເນາະ ກ່ອນຊິຮອດບ້ານ. ຕອນນີ້ຟ້າກໍຂີ່ລົດມາຮອດໃນຕົວບ້ານເພິ່ນແລ້ວເນາະ. ກໍຈະທັງສອງຝັ່ງນີ້ກໍຈະເຫັນບ້ານເຮືອນທີ່ເພິ່ນເຮັດໃໝ່, ສ່ວນຫຼາຍກໍຈະເປັນຊົງສະໄຕໂມເດີນເນາະ. ຢູ່ນີ້ເພິ່ນຈະເຮັດສະໄຕໂມເດີນ ຄືຫຼາຍຫຼັງແຮງທຸກຄົນ. ຂີ່ໄປນີ້ຮູ້ເລີຍເດ້ ທັງສອງຝັ່ງທຸກຄົນເຫັນຄືກັນບໍ່? ບາດນີ້ເຮົາກໍຄືມາຮອດບ່ອນເພິ່ນເຮັດດອງແລ້ວເນາະ, ແຕ່ວ່າເບິ່ງຄົນຄືຫຼາຍແຮງທຸກຄົນ, ຫຼາຍແທ້ຫຼາຍວ່າ. ໂຕນີ້ມັນເປັນມື້ຫ້າງເດ້ ແຕ່ວ່າຄົນຫຼາຍແທ້ຫຼາຍວ່າເລີຍທຸກຄົນ. ທຸກຄົນ ມື້ກີ້ຄືຜ່ານມາແລ້ວເນາະ ອັນງານດອງນ້ອງຫັ້ນນະ. ຕອນນີ້ຄືໄປຊອກເບິ່ງຕົ້ນໄມ້ລົ້ມລຸກເນາະ. ຕອນນີ້ກໍຄືພາລະກິດແລກກໍຄືຊອກຫາວັດເນາະ, ບໍ່ຮູ້ວ່າວັດຢູ່ໃສທຸກຄົນ. ແຕ່ວ່າເຂົ້າມາໃນບ້ານເຮືອນນີ້ກໍຄືເຮືອນຈະເປັນຊົງສະໄຕຄືອັນຜູ້ໄທນະທຸກຄົນ, ຈະເປັນເຮືອນໄມ້ຍົກສູງເນາະ, ເຮືອນກໍຄືສູງໆເລີຍ, ຫຼຽວໄປທາງໃດກໍຄືແບບສະໄຕຄືກັນເນາະ. ຄັນວ່າເຮືອນແຖວນີ້ເພິ່ນເຮັດກໍຄືສະໄຕຄ້າຍກັນເລີຍທຸກຄົນ. ໃສເນາະ ທາງເຂົ້າວັດ ຕຶບ ໂອ້ ເຂົາເຈົ້າຍັງຕຳຮູບຢູ່ເລີຍເນາະ. ນີ້ ອັນນີ້ລະວັດນະ ແມ່ນບໍ່? ໜ້າຈະແມ່ນວັດ. ຫຼົງທາງທຸກຄົນ ບໍ່ແມ່ນ. ໄປກັນທຸກຄົນ. ມື້ກີ້ກໍຄືຖາມຜູ້ນັ້ນເນາະ ວ່າຕົ້ນໄມ້ທີ່ມັນແບບລົ້ມລຸກຫັ້ນນະ ຢູ່ໃສ? ເພິ່ນວ່າທາງເຂົ້າວັດວ່າຊັ້ນ. ທຸກຄົນ ຫາທາງເຂົ້າວັດເຈີແລ້ວວ່າຊັ້ນ, ແຕ່ທາງຂຶ້ນເບິ່ງແມ ຄືສູງຊັນແທ້, ໜ້າຈະໄດ້ຍ່າງຂຶ້ນເອົາເນາະ. ນີ້ທຸກຄົນ ທີມງານເຮົາອີກຄົນໜຶ່ງເນາະ ນ້ອງເຮົາ. ເອົາ ອັນນີ້ເພິ່ນຊິເບິ້ນລົດຂຶ້ນເອົາເນາະ, ໄດ້ເລກ 1 ຂຶ້ນວ່າຊັ້ນ. ຊັນບໍ່ຊັນນີ້ນະ? ຂຶ້ນໄປເນຍ ໄປບໍ່ຫະ? ເອີຍ ເອີຍ ອໍ ຂຶ້ນໄດ້ເສີຍທຸກຄົນ. ຍ່າງເຮົາບໍ່ໄດ້ ຂຶ້ນສອງນີ້ຢ້ານຫງາຍເຕີຢູ່ ບໍ່ໄດ້ເດ້ທຸກຄົນ ຍ່າງເອົາ. ໄປໆ ໄມ່ທໍ້ ໄມ່ທໍ້ ເດີນຂຶ້ນນີ້ແຫຼະ. ມີນ້ຳກິນພ້ອມດ້ວຍເນາະທຸກຄົນ. ກວ່າຊິຮອດ ເຈັບຂາໝົດ ຫາຍໃຈຈົນຫອບ. ນີ້ທຸກຄົນ ຕອນນີ້ເຮົາກໍຄືຮອດວັດແລ້ວເນາະ ທີ່ມີຕົ້ນໄມ້ລົ້ມລຸກຢູ່. ດຽວຟ້າຈະພາທຸກຄົນໄປເບິ່ງເນາະ. ວັດນີ້ເປັນວັດເກົ່າເນາະທຸກຄົນເນາະ ບໍ່ຄ່ອຍມີໃຜຢູ່. ທຸກຄົນ ຟ້າຄືເຈີແລ້ວເນາະ ຕົ້ນໄມ້ລົ້ມລຸກນະທຸກຄົນ. ດຽວຈະຖ່າຍໃຫ້ຄຸນເບິ່ງເລີຍ. ນີ້ທຸກຄົນ ໂຕນີ້ຈະເປັນຕົ້ນແບບຍາວຂຶ້ນໄປ ແລ້ວກະໂຄ້ງລົງມາລົ້ມເນາະທຸກຄົນເນາະ. ແລ້ວກະມັນຊິເປັນຕົ້ນຢູ່ນີ້ ແລ້ວກະຂຶ້ນນີ້ທຸກຄົນ ກໍຄືລົ້ມໄປແລ້ວກະຂຶ້ນອີກເນາະທຸກຄົນເນາະ. ເປັນສິ່ງໜຶ່ງທີ່ບໍ່ຄ່ອຍຈະເຫັນເລີຍ ແທບຈະບໍ່ເຄີຍເຫັນເລີຍທຸກຄົນ ມີແຕ່ຢູ່ບ່ອນນີ້ເນາະ. ເບິ່ງຈາກໃບແລ້ວທຸກຄົນ ໜ້າຈະເປັນຕົ້ນໄຮເນາະ. ຕົ້ນໄຮເນາະ. ເດ້ທຸກຄົນ ເຫັນບໍ່? ໂຕນີ້ຮາກມັນຈະຂຶ້ນ ແລ້ວກະຈະໂຄ້ງລົງມາຕາມນີ້ເດ້. ເຊິ່ງເຫັນດອກໄມ້ຢູ່ນີ້ເນາະ ກໍຈະເປັນດອກໄມ້ທີ່ເພິ່ນມາບູຊາອີ່ຫຍັງຫັ້ນແຫຼະທຸກຄົນ. ເດ້ທຸກຄົນເຫັນບໍ່? ຮູບຊົງຂອງຕົ້ນໄມ້ຕົ້ນນີ້ເນາະທຸກຄົນ ມັນກໍຈະເປັນແບບຄ້າຍໆປະຕູໂຂງເລີຍທຸກຄົນ. ຖ້າວ່າໄປບ່ອນອື່ນເຫັນບ່ອນອື່ນເນາະ ກໍຢ້ານແບບ ຄືແບບຄວາມຄິດຟ້າຫັ້ນນະ ເບິ່ງຈາກທີ່ມັນເປັນໂຄ້ງລົງມາຫັ້ນນະ ຄືປະຕູເຂົ້າໄປອີກມິຕິໜຶ່ງເລີຍທຸກຄົນ ຄ້າຍໆປະມານນັ້ນເນາະ ຈາກຄວາມຄິດຕົວເອງໄດ໋. ອັນນີ້ກໍເປັນບໍລິເວນພື້ນທີ່ວັດເນາະທຸກຄົນ ແຕ່ວ່າອັນກຸຕິນີ້ກໍຈະເປັນກຸຕິຮ້າງເນາະ ບໍ່ມີພໍ່ແມ່ຄູບາອາຈານມາຢູ່ ເຊິ່ງວ່າຈະເປັນວັດຮ້າງເນາະ. ແຕ່ວ່າມື້ວັນສິນວັນພະອີ່ຫຍັງກະ ປະຊາຊົນກະພາກັນມາເຮັດບຸນເຮັດສິນຄືເກົ່າເນາະທຸກຄົນ ມາບູຊາ. ນັ້ນແມ່ນກອງເພນເກົ່າເນາະທຸກຄົນ ມີໂປງພ້ອມ ເບິ່ງແມ. ແລ້ວກະມີຕະກຽງພ້ອມເດ້ທຸກຄົນ ຕະກຽງສະໄໝແຕ່ກີ້ເນາະ ເຊິ່ງວ່າປັດຈຸບັນນີ້ບໍ່ຄ່ອຍຈະເຫັນແລ້ວເນາະທຸກຄົນ. ນີ້ກະເປັນພາບກອງໃຕ້ຖຸນຂອງສາລາເນາະ. ທຸກຄົນ ຕອນນີ້ກະຄື 5 ໂມງແລ້ວເນາະ ຕອນແລງແລ້ວ. ຕອນນີ້ກະຈະເປັນວັດຮ້າງເນາະ. ດຽວເຮົາຊິຟ້າວລົງໄປທຸກຄົນ ເພາະວ່າມັນເປັນຕາຢ້ານໜ້ອຍໜຶ່ງຫັ້ນນະ. ໄປ ບາດນີ້ທຸກຄົນພາກັນກັບ. ທຸກຄົນ ບາດນີ້ເຮົາຈະກັບໄປງານດອງນ້ອງເນາະ ໄດ້ມາເລາະກ່ອນແຫຼະ. ຮອດງານດອງແລ້ວເນາະ ເຕັນກະກາງອີ່ຫຍັງກຽມຮຽບຮ້ອຍ ຂ້າງົວຂ້າຄວາຍອີ່ຫຍັງແລ້ວແລ້ວເດ້ທຸກຄົນ. ບາດນີ້ນະ ດຽວເຮົາຊິເຂົ້າໄປຊ່ອຍວຽກເນາະ ວ່າມີວຽກອີ່ຫຍັງໃຫ້ເຮົາຊ່ອຍບໍ່. ເອີຍ ຜູ້ບ່າວນ້ອຍທຸກຄົນ. ເຂົ້າມາກໍຈະເຈີຜູ້ສາວເດ້ທຸກຄົນ ຜູ້ສາວຝັກໝາກຫຸ່ງເນາະ ຫຼືວ່າຝັ່ງໄທກໍຈະເອີ້ນໝາກມະລະກໍເນາະ ແຕ່ວ່າຢູ່ຝັ່ງລາວເອີ້ນໝາກຫຸ່ງ. ໝາກຫຸ່ງນີ້ກະຈະບໍ່ໄດ້ໃຊ້ອັນຂູດເດ້ທຸກຄົນ ເພາະວ່າຄັນໃຊ້ອັນຂູດນີ້ມັນຈະເປັນແບບເສັ້ນໃຫຍ່ຫັ້ນນະ ມັນແບບ ມັນບໍ່ເປັນເສັ້ນດັ້ງເດີມເຮົາ ຄືແບບເຮົາເຄີຍກິນມາກໍຄືຝັກເອົາເນາະ ແລ້ວກໍຊອຍມືເອົາ. ຜູ້ສາວກໍຫຼາຍໆທຸກຄົນ. ດຽວຟ້າຈະພາທຸກຄົນໄປເບິ່ງທາງນີ້ເນາະ ທາງນີ້ເພິ່ນກໍຈະດັງໄຟໜຶ້ງເຂົ້າ ເພາະວ່າເພື່ອຈະຕຽມແຕ່ງຢູ່ຄົວກິນ ເປັນຕອນແລງເພິ່ນຈະມັດແຂນ. ທາງເຂດນີ້ເພິ່ນຈະມັດແຂນພໍ່ເຖົ້າແມ່ເຖົ້າເນາະ ແຕ່ວ່າເຂດອື່ນຄືຕອນແລງມື້ນີ້ກໍຄືຈະສູ່ຂໍເນາະທຸກຄົນເນາະ. ເພາະວ່າຂໍມື້ນີ້ແລ້ວມື້ອື່ນແຕ່ງ ແຕ່ວ່າຢູ່ນີ້ກໍຄືເພິ່ນຈະເຮັດພິທີມັດແຂນໃຫ້ພໍ່ເຖົ້າແມ່ເຖົ້າ ແລ້ວກະເປັນມື້ອື່ນເຊົ້າກໍຈະເຮັດງານດອງ. ນີ້ທຸກຄົນ ອັນນີ້ກໍຈະເປັນໝໍ້ແກງເນາະ ແກງນີ້ຄື ໂອ້ ໝໍ້ບັກໃຫຍ່ໆທຸກຄົນ ສອງສາມໝໍ້ ແຕ່ວ່າໝໍ້ນີ້ຫັ້ນເປັນໝໍ້ອັນຕົ້ມໜັງງົວ ເພື່ອຈະຊອຍໃສ່ລາບມື້ອື່ນເນາະ ເພາະວ່າມື້ອື່ນມີເມນູລາບພ້ອມໄດ໋ທຸກຄົນ. ເບິ່ງແມ່ ກໍຄືມີແຕ່ແມ່ຄົວນີ້ຈະເປັນພວກໄທບ້ານເນາະ ເພິ່ນມາຊ່ອຍ. ມື້ອື່ນນີ້ເພິ່ນກໍໜ້າຈະເຮັດເມນູແກງໝາກອຶໝາກໂຕ້ເນາະທຸກຄົນເນາະ ເພາະວ່າຊື້ມາຫຼາຍແຮງ. ບັນຍາກາດທາງລຸ່ມກໍຈະປະມານນີ້ທຸກຄົນ. ຜູ້ຊາຍກໍຄືຈະເຮັດກ່ຽວກັບງົວກັບຄວາຍເນາະ ທີ່ເພິ່ນຄ່າເຮັດງານດອງນະທຸກຄົນ. ແລ້ວກະຜູ້ຍິງກໍຈະຄຸມເບິ່ງເຂົ້າເບິ່ງນ້ຳເນາະ. ນີ້ກໍຈະເປັນເຈົ້າບ່າວເນາະທຸກຄົນເນາະ ກໍຄືລວກຊີ້ນໃຫ້ກັບແຂກໃນງານເນາະ. ນີ້ກໍຄືຟ້າກໍໄດ້ພາກເອົາກ່ອນເນາະທຸກຄົນເນາະ ເພາະວ່າງານໝັ້ນງານແຕ່ງແບບຊີ້ມັນຕ້ອງມີສຽງເພງຫັ້ນນະ ກໍເລີຍຕ້ອງໄດ້ພາກສຽງເອົາ. ນີ້ເພິ່ນກໍເອົາຊີ້ນມາລວກໃຫ້ກິນທຸກຄົນ. ບາງຄົນກໍກິນຊອຍຈຸເນາະ ແຕ່ວ່າພວກຟ້າຄືບໍ່ໄຫວທຸກຄົນ ຕ້ອງໄດ້ລວກຈ້ຳແຈ່ວຢ່າງດຽວ. ນີ້ໜ້າຕາຂອງມັນກໍຈະປະມານນີ້ເລີຍທຸກຄົນ. ຊ່ວງນີ້ກໍເປັນຊ່ວງໜ້າຝົນແດ່ທຸກຄົນ. ບ່ອນແຕ່ງກິນເພິ່ນກໍເອົາຜ້າບັດຫັ້ນມາກາງໃສ່ເນາະ ເອົາມືຄົນຈັບເອົາໄດ໋ທຸກຄົນ ເພາະວ່າບໍ່ມີບ່ອນຍຶດເນາະ ຝົນມັນມາແຮງຫັ້ນນະ. ເຮັດງານດອງງານໝັ້ນຊ່ວງໜ້າຝົນກໍຈະປະມານນີ້ເນາະ. ອັນນີ້ກໍຄືເປັນຮອບທີສອງເດີທຸກຄົນ ພາກັນກິນນີ້ຄືບໍ່ອີ່ມເນາະ ຮອບມື້ກີ້ນີ້. ຫຼັງຈາກພາກັນກິນເຂົ້າແລ້ວ ກໍມາຊອຍໜັງຕໍ່ເລີຍທຸກຄົນ ໜັງທີ່ຕົ້ມໝໍ້ບັກໃຫຍ່ຫັ້ນນະ ເພາະວ່າເຮົາຊິໄດ້ກຽມໄວ້ເປັນມື້ອື່ນເນາະ ເພື່ອຈະເອົາໄປໃສ່ລາບ. ນີ້ກໍຈະເປັນບັນຍາກາດລວມໆເນາະ ໃນຊ່ວງຫົວຄ່ຳທຸກຄົນ. ທຸກຄົນ ບັດນີ້ຟ້າຈະໄດ້ກັບເຮືອນກ່ອນເນາະ ມື້ອື່ນເຊົ້າຄ່ອຍມາໃໝ່.